ອົາ ກາບທັກທາຍສະບາຍດີຕອນຄ່ຳໆທຸກຄົນ. ຄືມື້ນີ້ນາຍພານເອງກະມາເດີນປ່າ ເດີນດຽວມື້ນີ້ ແຕ່ກະຄືນແລກຜ່ານໄປກະຍັງບໍ່ໝານຫຍັງ. ໂອ້ຍ ໂພດວ່າເມື່ອຍຄືນນີ້ ໄຕ້ຕາເບິດຄືນກະບໍ່ພໍ້ຫຍັງ ພໍ້ໝູໂຕດຽວກະບໍ່ໄດ້ທັບ ຊ້ຳບໍ່ນຳກະປະຫວັດສາດກະຍັງມາຊ້ຳລອຍອີກ ຄືຄລິບມາລົບອີກແລ້ວທຸກຄົນ. ໂອ້ຍ ວ່າຊິຂຶ້ນມາປ່ອຍຄລິບໃຫ້ທຸກ FC ໄດ້ຮັບເບິ່ງຮັບຊົມ ແຕ່ສຸດທ້າຍກະຜິດຫວັງອີກແລ້ວ. ເອົາ ບັນຍາກາດຄ່ຳໆ ມີສຽງລົມພັດ. ນີ້ຄືໜ້າຜານີ້ ເຮົາຂຶ້ນມາພຸ້ນ ສ່ວນທາງໜ້າຊິເປັນພູພາກສາມ ທາງເຂດທ່າປາງທອງເຮົາ. ຄວາມໜາວກໍບໍ່ໃຫ້ເວົ້າ ກາງຄ່ຳກາງຄືນ ຕົກກາງຄືນມານີ້ ໂພດວ່າໜາວເລີຍ. ໄກ່ນີ້ກໍອອກແຖວດ່ານນີ້ ອຸ້ຍ ໂພດວ່າໄກ່. ບັນຍາກາດຍາມແລງ ມີພູເຂົາສະຫຼັບຊັບຊ້ອນ. ນີ້ຂຶ້ນມາຢາມກັບດັກພານຮຽງ ແຕ່ບໍ່ເຫັນດອກ ຈັກເພິ່ນໃສ່ໃສແດ່. ໄດ້ຢາມສອງສາມຫຼັງແລ້ວກະຊິກັບລົງຄືນ.